ສະບາຍດີ ມາກິນເຂົ້ານຳກັນຕອນເຊົ້າ. ສະບາຍດີລູກສາວຫຼ້າເນາະ ຊ່ອງລາວໆພາແຊບພາທົວເນາະ. ມື້ນີ້ຈະປົ່ນກົບພີ່ນ້ອງ ປົ່ນແຂ້ນກັບປົ່ນຫຍັງ ກິນແບບລາວໆ ຂອງມັກອີສານ. ຜັກເຕັມ ຜັກຈາກສວນ ເກັບເອງພີ່ນ້ອງເອີຍ ປູກເອງ ເກັບເອງ ກິນເອງ. ມາ ມາກິນນຳກັນ. ອັນນີ້ເປັນປົ່ນແຫ້ງ. ແຊບຫຼາຍ. ແມວເພິ່ນກໍຢາກນຳ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງທາງເຟສ ຄອບຄົວລາວໆພາແຊບພາທົວເຮົາ. ແຊບ. ຢູ່ໄຮ່ຢູ່ສວນ ມື້ນີ້ບໍ່ແມ່ນຢູ່ນາ. ຜັກກໍເກັບຈາກສວນສົດໆ ພີ່ນ້ອງເອີຍ. ດອກໄມ້ ປະເທດເພື່ອນບ້ານເພິ່ນເອີ້ນດອກລີ້ນຟ້າ. ກໍບໍ່ຄ່ອຍເຫັນປານໃດເນາະ. ນີ້ໜໍ່ໄມ້ພີ່ນ້ອງເອີຍ ຕົ້ມເອງ ຕົ້ມກັບມືມື້ຄືນ ແບບແຊບ. ມີຕົ້ນແປ້ງນົວພີ່ນ້ອງ ເຄີຍກິນຢູ່ບໍ່? ແຊບຫວານ ກິນກັບປົ່ນ ປອດສານພິດ. ກ້ອງມັນບໍ່ຄ່ອຍເຫັນ. ປົ່ນກົບໜ້ອຍ ປົ່ນກົບໜ້ອຍ ບໍ່ແມ່ນປົ່ນກົບໃຫຍ່. ບັງອາດ ບັງອາດບໍ່? ນີ້ຜັກກະໂດນນະ ປູກເອງພີ່ນ້ອງເອີຍ ເກັບມາແຕ່ສວນສົດໆໃໝ່ໆ ໂດນຍາສົດໆ. ປົ່ນແບບລາວໆ ປົ່ນກົບໜ້ອຍ ແຊບອີ່ຫຼີ. ປົ່ນນ້ຳ ປົ່ນແຊບ. ອາຫານໂປດກໍຄືປົ່ນກົບ ແຊບໆ. ເປີດເຄື່ອງເຕ້. ເປີດ ມັນຂຶ້ນຢູ່ດອກ. ມີຫຼາຍສິ່ງຫຼາຍຢ່າງ. ເອົາ ຂ້ອຍໃຫ້ເຈົ້າເປີດເຄື່ອງ. ເກັບສົດໆຈາກຕົ້ນ. ແຊບພີ່ນ້ອງ ແຊບ. ໂອ້ ເປັນຕາແຊບ. ໜໍ່ໄມ້ກໍເອົາຢູ່ໃນກໍເຈົ້າຂອງເອງພີ່ນ້ອງ ປູກໄວ້ເວລາກິນຈະໄດ້ງ່າຍ. ເຮົາຢາກຍາມໃດເຮົາກໍຫັກເອົາ ເພາະວ່າເຮັດເສດຖະກິດພໍພຽງ ຕ້ອງປູກຂອງຝັງເຕັມສວນ. ໝາກແຕງເຮົາກໍປູກເອງ ເກັບມາແຕ່ສວນຢູ່ນາ ສົດໆໃໝ່ໆ. ແຊບ. ປອດສານ ປູກກິນເອງ ເຮົາບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງ. ຄົວລາວພາແຊບພາທົວ ຝາກຕິດຕາມແດ່ເດີ ກົດໄລກົດແຊ. ບາງມື້ເຮົາຊິພາໄປທ່ຽວຕາມຄອນເຊັບເຮົາຕັ້ງຊື່ຊ່ອງ ພາໄປທ່ຽວຫັ້ນທ່ຽວນີ້ ກໍຕິດຕາມຕອນຕໍ່ໄປເນາະ. ຜັກທຳມະຊາດເຮົາປູກເອງ ເຕັມສວນ. ເປັນຕາແຊບພີ່ນ້ອງເອີຍ. ສ່ຳນີ້ກ່ອນເນາະ ຕິດຕາມຕອນຕໍ່ໄປ.